300 USDT ຈະເທຣດ ແລະ ບໍລິຫານຕົ້ນທຶນແບບໃດ? ມີຫຼາຍຄົນເນາະ ທີ່ແບບເຮົາມີຕົ້ນທຶນຢູ່ນະ ແຕ່ວ່າບໍ່ຮູ້ຈັກໃນການບໍລິຫານຕົ້ນທຶນ, ບໍ່ຮູ້ຈັກໃນການບໍລິຫານຄວາມສ່ຽງເນາະ. ສະນັ້ນ ດຽວຕຸ້ຍຈະມາເທຣດຄລິບນີ້ ແລະ ກໍຈະມາອະທິບາຍໃນການບໍລິຫານຕົ້ນທຶນ ດ້ວຍງົບ 300 USDT ທຸກຄົນສາມາດທີ່ຈະເບິ່ງ ແລະ ເອົາໄປເປັນແນວທາງໄດ້ເນາະ ສຳລັບການບໍລິຫານຕົ້ນທຶນ 300 ເດີ້. ແຕ່ກ່ອນອື່ນຕຸ້ຍຂໍຢ້ຳກ່ອນນະວ່າ ການເທຣດເດີ້ ອາດຈະບໍ່ໄດ້ເໝາະສຳລັບທຸກຄົນ. ສະນັ້ນ ໃຜທີ່ ໂອເຄ ຢາກຈະລອງສຶກສາ ຢາກຈະຮຽນຮູ້ທາງດ້ານການເທຣດ ກໍສາມາດຈະສຶກສາຮຽນຮູ້ໄດ້ເນາະ ໃນແພລດຟອມຂອງ BX Trade ນີ້ ກໍຄືມັນຈະ ຫຼັງຈາກທີ່ເຮົາສະໝັກມາແລ້ວ ມັນຈະມີບັນຊີທົດລອງໃຫ້ເຮົາສາມາດທີ່ຈະຝຶກເທຣດໄດ້. ຝຶກໄປຈົນກວ່າເຮົາຈະໝັ້ນໃຈວ່າເຮົາ ໂອເຄ ມີຄວາມເຂົ້າໃຈ ມີຄວາມຮູ້ກ່ຽວກັບການເທຣດຫຼາຍຂຶ້ນ ຈຶ່ງຄ່ອຍເຕີມເງິນຈິງເຂົ້າມາເທຣດກໍໄດ້ເນາະ ໂຕນີ້ເນາະ. ມັນມີບັນຊີເດໂມໃຫ້ເຮົາຝຶກເທຣດແບບບໍ່ຈຳກັດເລີຍ, ຝຶກເທຣດຈົນກວ່າເຮົາຈະເກັ່ງ, ຈົນກວ່າເຮົາຈະໝັ້ນໃຈ ກໍຈຶ່ງມາເທຣດບັນຊີຈິງນະ. ເພາະແນ່ນອນ ການເທຣດມັນເປັນອີ່ຫຍັງທີ່ມີຄວາມສ່ຽງທີ່ສູງ. ສະນັ້ນ ໃຜທີ່ ໂອເຄ ຢາກຈະລອງສຶກສາທາງດ້ານການເທຣດ, ຢາກຈະຫາຄວາມຮູ້ທາງດ້ານການເທຣດ ກະລອງເບິ່ງກ່ອນເນາະ. ຕຸ້ຍບອກເລີຍວ່າ ກະສຶກສາສິ່ງໃໝ່ໆ, ລອງເຮັດສິ່ງໃໝ່ໆໄປເລື້ອຍ. ຕຸ້ຍກະເລີ່ມຕົ້ນສຶກສາມາເມື່ອ 4 ປີທີ່ແລ້ວ. ປັດຈຸບັນນີ້ກະຖືວ່າມາໄດ້ລະດັບໜຶ່ງເນາະ, ແຕ່ຖາມວ່າເກັ່ງບໍ່? ກະຍັງມີຜິດພາດຢູ່ເປັນປະຈຳ, ແຕ່ວ່າກະຊິພະຍາຍາມປັບປຸງ. ໂອເຄ ດຽວມາເບິ່ງເນາະ, ງົບ 300 ນີ້ ອັນດັບແລກ ຕຸ້ຍຈະມາຕັ້ງເປົ້າກຳໄລ, ເປົ້າໝາຍກຳໄລ ຫຼືວ່າ Take Profit ໃນຮອບນີ້ ທີ່ຕຸ້ຍນັ້ນຈະເອົາ ກະຄືຕຸ້ຍຈະເອົາ 10 ເປີເຊັນຂອງຕົ້ນທຶນ, 10 ເປີເຊັນຂອງຕົ້ນທຶນ 300 ນີ້ ຖືກຢູ່ເທົ່າໃດນະ? 300 ນີ້ 10 ເປີເຊັນຂອງຕົ້ນທຶນນີ້ ຖືກຢູ່ 30 USDT ເດີ້ 30 USDT. ສະນັ້ນ ຫຼັງຈາກທີ່ເຮົາຕັ້ງເປົ້າໝາຍອີ່ຫຍັງສຳເລັດແລ້ວ ມາເບິ່ງໃນດ້ານຂອງການບໍລິຫານເງິນ. ການບໍລິຫານເງິນຄືຕຸ້ຍຈະໄປໃຫ້ໄດ້ຢູ່ຫ້າອໍເດີ, ຕຸ້ຍຈະໄປໃຫ້ໄດ້ຢູ່ຫ້າອໍເດີເນາະ. ໄມ້ແລກໄປ 10, ໄມ້ທີສອງ ຖ້າໄມ້ແລກພາດ ໄມ້ທີສອງຈະໄປທີ່ 15, ຖ້າໄປ 15 ພາດປຶບຈະໄປ 30, 30 ພາດປຶບ ຈະໄປທີ່ 65. ສີ່ໄມ້ ຖ້າພາດສີ່ໄມ້ປຶບ ໄມ້ທີຫ້າກໍຄືຈະ all in ເລີຍ, ຄືຈະ all in. ຖ້າບໍ່ພາດເກີນຫ້າໄມ້ ມີກຳໄລຈາກການເທຣດ ແລະ ຍອມຮັບຄວາມສ່ຽງ ກໍຄືຕົ້ນທຶນ 300 ນີ້ ຄືຕຸ້ຍຍອມຮັບຄວາມສ່ຽງໄດ້ 100 ເປີເຊັນ ດ້ວຍຕົ້ນທຶນທີ່ເອົາອອກມາເທຣດເນາະ. ເພາະມີງົບ 300 ເຮົາຈະບໍລິຫານນີ້ນະ ກໍຄືບໍລິຫານໃຫ້ໄດ້ຫ້າໄມ້ ແລະ ຍອມຮັບຄວາມສ່ຽງຄື 300 USDT. ເຊິ່ງເທັກນິກໃນການເທຣດ ຫຼື ອິນດິເຄເຕີທີ່ຕຸ້ຍເອົາອອກມາເນີ້ຍ ຈະເປັນທາງດ້ານຂອງ Moving Average ທີ່ເອົາມາຊ່ວຍໃນການຕັດສິນໃຈໃນການເຂົ້າອໍເດີເປັນບາງຄັ້ງບາງຄາວເນາະ. ບາງຄັ້ງຕຸ້ຍກໍຈະບໍ່ໄດ້ສົມທຽບກັບອິນດິເຄເຕີຊັດເຈນ ອິນດິເຄເຕີ 100 ເປີເຊັນ ແຕ່ຕຸ້ຍຈະເບິ່ງຕາມພຶດຕິກຳຂອງຕະຫຼາດໄປນຳ, ເບິ່ງຕາມພຶດຕິກຳຂອງຕະຫຼາດໄປນຳ. ໂອເຄ ມາ ດຽວມາເລີ່ມໃນອໍເດີຕໍ່ໄປກັນເດີ້. ດຽວມາເລີ່ມໃນອໍເດີຕໍ່ໄປ. ຖືວ່າປັດຈຸບັນນີ້ຕຸ້ຍຢູ່ໃນກຣາຟຂອງຊຸຍ, ຢູ່ໃນກຣາຟຂອງຊຸຍ. ຕອນນີ້ກະ ນະ ຕອນນີ້ຖ້າວ່າໃຜທີ່ສັງເກດແທ່ງທຽນເດີ້ ຈະເລີ່ມເຫັນວ່າກຣາຟ ນະຕອນນີ້ເນາະ, ໃຜທີ່ສັງເກດເນາະ ນະຕອນນີ້ຄືກຣາຟມັນຄ່ອນຂ້າງວ່າຈະຫຼິ້ນໄຊເວໃນກອບຢູ່ໜ້ອຍໜຶ່ງ, ເຫັນບໍ່? ຂຶ້ນແລ້ວກໍລົງ, ລົງກໍຂຶ້ນໃນຈຸດນີ້. ສະນັ້ນຖ້າວ່າກຣາຟມັນບໍ່ສາມາດທີ່ຈະທະລຸໃນປາຍໄສ້ໃນບໍລິເວນຈຸດນີ້, ຕຸ້ຍຍັງຈະຕາມຂາຍ. ແຕ່ຖ້າໂອເຄ ມັນເລີ່ມຈະມີແຮງຊື້ທີ່ດັນລາຄາຂຶ້ນໄປ ສາມາດທະລຸໄດ້ ໃນອໍເດີນີ້ ຕຸ້ຍກໍຈະຈັດໄປທີ່ຝັ່ງຊື້, ຈະຈັດໄປທີ່ຝັ່ງຊື້ເນາະ. ນະ ເບິ່ງກັນ ງົບ 300 ນີ້ ເກັງກຳໄລຮອບລະ 10 ເປີເຊັນ ກໍຖືວ່າໂອກາດທີ່ຈະໄດ້ກຳໄລນີ້ມີສູງ, ໂອກາດທີ່ຈະໄດ້ກຳໄລມີສູງ, ແຕ່ວ່າໃນການເດີນເງິນເນາະ ເຮົາຕ້ອງເດີນຕາມແຜນຂອງເຮົາ, ບໍ່ເຮົາຈະໄດ້ ຫຼືເຮົາຈະເສຍ ເຮົາກໍຕ້ອງເດີນຕາມແຜນ, ຄູນເງິນຕາມແຜນ, ໄດ້ຕິດໆກັນຫຼາຍ ເຮົາກໍເດີນເງິນຕາມແຜນ. ເວລາທີ່ວິນຕິດໆກັນ ຈະເດີນເງິນສະເໝີ 10 USDT ຂຶ້ນໄປ, ເຮົາຈະປົວເພີ່ມເງິນເນາະ, ຮົາຈະບໍ່ເພີ່ມເງິນ ຫຼື ຄູນເງິນຂຶ້ນໄປ. ເວລາວິນ ເຮົາຈະເດີນເງິນສະເໝີໄປເລີຍ. ເຮົາຈະຄູນເງິນ ຫຼື ເພີ່ມເງິນກໍຕໍ່ເມື່ອອໍເດີທີ່ເຮົາພາດນະ ອໍເດີທີ່ເຮົາພາດເທົ່ານັ້ນ. ໄມ້ແລກກໍຖືວ່າວິນໄປເນາະ ໄມ້ແລກກໍຖືວ່າວິນໄປ ບໍ່ ຖືວ່າຫຼັງຈາກທີ່ມັນຫຼຸດໃນໂຊນນີ້ມາແລ້ວ ຕຸ້ຍກໍຈະຕາມຊື້ໄປ. ມາໄມ້ທີສອງ ກໍຄື ໄມ້ນີ້ຊື້ອີກຄັ້ງໜຶ່ງ ກໍຄືຊື້ອີກຄັ້ງໜຶ່ງເນາະ. ເປັນຫຍັງຄືວ່າຊື້ຂຶ້ນໄປໃນຈຸດນີ້? ໃຫ້ທຸກຄົນມາເບິ່ງໃນຈຸດນີ້ເນາະ ສັງເກດເບິ່ງອິນດິເຄເຕີກັບແທ່ງທຽນ ປຶບ ໃນບໍລິເວນນີ້ ແທ່ງທຽນນີ້ກັບອິນດິເຄເຕີ ຮູ້ສຶກວ່າມັນຈະຂຶ້ນຕິດໆກັນເລີຍເນາະ. ສຳລັບວິທີການສັງເກດອິນດິເຄເຕີກັບແທ່ງທຽນໃນ Moving Average ເມື່ອໃດທີ່ແທ່ງທຽນຢູ່ເທິງອິນດິເຄເຕີແລ້ວ ແທ່ງທຽນນັ້ນນະ ມັນບໍ່ໄດ້ຫ່າງ ລາຄາປິດຂອງມັນບໍ່ໄດ້ຫ່າງຈາກອິນດິເຄເຕີຫຼາຍເນຍ ສ່ວນຫຼາຍເນຍ ແທ່ງທຽນມັນຈະປິດເປັນຂຽວຫຼາຍກວ່າ. ເຫັນບໍ່? ໃນບໍລິເວນນີ້ ແທ່ງທຽນຂຽວນີ້ນະ ກໍແທບວ່າຈະຕິດໆ ຫຼື ຂະໜານກັບອິນດິເຄເຕີຂອງ Moving Average ເນຍ ຂຶ້ນໄປເລີຍ ຂຶ້ນໄປໜ້າເລີຍຂອງເຮົາ. ມາ ໂອເຄ ໃນຈຸດນີ້ຕາມໄປທີ່ຝັ່ງຊື້ອີກຄັ້ງໜຶ່ງ ຕາມທີ່ຝັ່ງຊື້ອີກຄັ້ງໜຶ່ງເນາະ. ໃນຈຸດນີ້ຈະຕາມທາງດ້ານຂອງອິນດິເຄເຕີໄປ ໃນກໍລະນີທີ່ແທ່ງທຽນເນາະ ແທ່ງທຽນຢູ່ເທິງອິນດິເຄເຕີ ຈະຕາມໄປທີ່ຝັ່ງຊື້ ເພາະວ່າມັນເລີ່ມເຫັນແລ້ວວ່າມັນຕອບໂຈດເດ້ ມັນໃຊ້ໄດ້ຜົນໃນໂຊນນີ້ ໃນຊ່ວງນີ້ ເອົາງ່າຍໆຄືຊ່ວງນີ້ ໂດຍເກີດຈາກເທຣດຕາມອິນດິເຄເຕີ. ມາ ໂອເຄ ໜ້າຈະບໍ່ມີບັນຫາ ແຕ່ກໍມາເບິ່ງກັນວ່າຈະນິ່ງໃຫ້ເຮົາໄດ້ບໍ່. ໂອເຄ ສວຍ ງາມໆ ນີ້ ໄດ້ມາແລ້ວ 28 ໄດ້ມາແລ້ວ 28 USDT. ມາ ດຽວໄປກັນຕໍ່ ດຽວໄປກັນຕໍ່ ອີກໜຶ່ງອໍເດີ ຫຼືວ່າວິນໄມ້ໃດໄມ້ໜຶ່ງ ກໍຈະໄດ້ຕາມເປົ້າ. ມາເບິ່ງແທ່ງຕົວນີ້ ເຫັນບໍ່? ລາຄາໃນແທ່ງທຽນກັບອິນດິເຄເຕີເນຍ ກໍຖືວ່າຍັງໃກ້ກັນຢູ່ ຍັງໃກ້ກັນຢູ່ເນາະ. ໂອເຄ ສະນັ້ນໄມ້ນີ້ຈັດໄປທີ່ຝັ່ງຊື້ອີກຄັ້ງໜຶ່ງ. ໂອ້ ຂຶ້ນຫຼາຍແທ້ລະ. ມາເບິ່ງເນາະວ່າມັນຈະຂຶ້ນໄດ້ບໍ່. ແຮງຊື້ຖືວ່າເຂົ້າມາຫຼາຍ ອິນດິເຄເຕີກະຊີ້ຊັດເນາະ ຊີ້ຊັດບອກຊັດເຈນວ່າ ໂອເຄ ໃນຈຸດນີ້ ແນວໂນ້ມຂອງຕະຫຼາດນີ້ພະຍາຍາມຈະຜັກດັນລາຄາຂຶ້ນໄປ. ເອົາ ມາເບິ່ງໃນໄມ້ນີ້ວ່າຈະ ໂອ້ ກັບ ດີດກັບຊ້ຳບາດນີ້ ໄດ້ບໍ່? ອີກບາດໜຶ່ງ ບໍ່ໄດ້ເນາະ ບໍ່ໄດ້. ໂອເຄ ມາ ດຽວໄປກັນຕໍ່. ກີ້ນີ້ 10 ໄປພາດແມ່ນບໍ່? ກໍຄືຕາມທີ່ຕຸ້ຍໄດ້ເວົ້ານະວ່າ 10 ພາດຈະໄປທີ່ 15. ດຽວມາເບິ່ງກັນໃນອໍເດີນີ້. ໂອເຄ ມາ ມານີ້ຈັດໄປທີ່ ໂອ້ ຟ້າວລົງມາແທ້ ຂາຍເນາະ ອໍເດີນີ້ຂາຍເດີ້. ມາ ອໍເດີນີ້ຕາມຂາຍລົງມາ ຊຶ່ງເປັນຫຍັງສາເຫດທີ່ວ່າຂາຍ ກໍຄືມາເບິ່ງເນາະ ເພາະວ່າໃນຊ່ວງທີ່ຕຸ້ຍຕັດສິນໃຈເດີ້ ຕຸ້ຍຈະມາອະທິບາຍໃຫ້ທຸກຄົນໄດ້ຟັງ. ຕຸ້ຍເຫັນລາຄາຂອງມັນເຄື່ອນທີ່ຂຶ້ນມາ ແລະ ຄິດວ່າລາຄາປິດຂອງມັນຈະຫ່າງຈາກອິນດິເຄເຕີນີ້ຫຼາຍ ເຫັນບໍ່? ເວລາທີ່ລາຄາປິດມັນຫ່າງຈາກອິນດິເຄເຕີຫຼາຍເນາະ ແທ່ງທຽນມັນຈະກັບເຂົ້າມາຫາຕົວນີ້ຄືເກົ່າ. ນີ້ຄືເປັນສາເຫດທີ່ຕຸ້ຍຕາມຂາຍ. ໂອເຄ ຖືວ່າວິນໄປງາມໆເນາະ ວິນໄປງາມໆ ໄດ້ມາຢູ່ທີ່ 32.75 USDT ດ້ວຍຕົ້ນທຶນ 300 ດ້ວຍຕົ້ນທຶນ 300 ໃນຮອບນີ້ ກໍຖືວ່າໃຊ້ເວລາໃນການເທຣດນີ້ບໍ່ດົນ. ຮອບນີ້ອັດຕາຊະນະອາດຈະສູງ ແຕ່ເນາະ ບໍ່ວ່າອັດຕາຊະນະຈະສູງ ຫຼື ຈັ່ງໃດກໍຕາມ ຕຸ້ຍຢາກແນະນຳເນາະ ວ່າທຸກຄົນຈະພາດຫຼາຍສ່ຳໃດກໍຕາມ ພາດສາມສີ່ໄມ້ ວິນໄມ້ທີສີ່ ພາດສາມໄມ້ ວິນໄມ້ທີສີ່ ພາດສີ່ໄມ້ ວິນໄມ້ທີຫ້າ ຈັ່ງໃດກໍຕາມ ໃຫ້ທຸກຄົນເດີນເງິນຕາມແຜນ ເດີນເງິນຕາມແຜນເນາະ. ຄືຍົກຕົວຢ່າງ ຖ້າຫາກວ່າຕຸ້ຍເນາະ ມີອັດຕາຊະນະທີ່ສູງ ຕຸ້ຍບໍ່ມີແຜນການເດີນເງິນ ແລະ ບໍ່ໄດ້ເດີນເງິນຕາມແຜນ ຕຸ້ຍວິນມາສາມໄມ້ຕິດ ໄມ້ທີສີ່ຕຸ້ຍ all in ໄປປຶບ ໄມ້ທີສີ່ພາດ ຕຸ້ຍກໍຂາດທຶນ ເຫັນບໍ່? ສະນັ້ນຕຸ້ຍວິນມາສາມໄມ້ ໄມ້ທີສີ່ຕົວນີ້ ຕຸ້ຍກໍເດີນເງິນສະເໝີ ພາດ ຕຸ້ຍກໍຈຶ່ງຈະຄູນເງິນຂຶ້ນໄປ. ນີ້ຄືພະຍາຍາມມີວິໄນໃນການເທຣດ ຕາມແຜນຂອງເຮົາໃຫ້ໄດ້. ແລະ ອີກຢ່າງໜຶ່ງເນາະ ທີ່ຕຸ້ຍຈະເວົ້າກໍຄື ໃຫ້ເຮົານັ້ນຮັກສາຕົ້ນທຶນຂອງເຮົາໃຫ້ໄດ້ຊະກ່ອນ ແລ້ວກຳໄລມັນຈະຕາມມາເອງ. ກຳໄລມັນຈະຕາມມາເອງ. ໂອເຄ ສຳລັບຄລິບນີ້ພຸ້ນເນາະ ບາຍບາຍເດີ ຮອນດ້າ ກໍຖືວ່າໄດ້ຕາມເປົ້າໄວ້ໄປຫ້າອໍເດີ ກໍຖືວ່າໄດ້ມາງາມໆ ສຳລັບໃນຮອບນີ້. ດຽວຮອບໜ້າເດີ ໃນຄລິບຕໍ່ໄປພຸ້ນເນາະ ໃຜຢາກໃຫ້ຕຸ້ຍເທຣດງົບເທົ່າໃດ ສາມາດຄອມເມັນມາໄດ້. ດຽວຕຸ້ຍຈະບໍລິຫານ ແລະ ຈະເທຣດໃຫ້ທຸກຄົນເບິ່ງວ່າ ດ້ວຍງົບທີ່ທຸກຄົນຂໍມາ ຕຸ້ຍຈະເທຣດແບບໃດ ຈະໃຊ້ເທັກນິກຕົວໃດໃນການເທຣດ ວ່າຈະມີກຳໄລບໍ່. ຖືວ່າເປັນການແບ່ງປັນປະສົບການ ແບ່ງປັນເທັກນິກໃນການເທຣດ ແລະ ການບໍລິຫານຕົ້ນທຶນໄປໃຫ້ທຸກຄົນນັ້ນໄດ້ເບິ່ງພ້ອມກັນເນາະ. ໂອເຄ ສຳລັບຄລິບນີ້ ບາຍບາຍເດີ.